ສາວົກຍົກລໍຈົງ ຢໍມານພະອົງ ສະເມີເມີ ຈິເປັນໃຫຍ່ ດາແຜ່ນດິນສະຫວັນເດພະເຈົ້າ ເມີເມີ ຈະເມີກົນສຳຄັນ ຢັດດາແຜ່ນດິນສະຫວັນເດພະເຈົ້າ. ກີຄືສາວົກຢໍມານພະເຢຊູ. ເປໂຕ ໂຍຮັນ ຢາໂກໂບ ກັບມາຢໍມານພິເສດ ຂັດແຍ່ງຢໍ ເທື່ອກີປະໂລດມານ ສາວົກຍົກລໍຈົງ ຢໍມານພະອົງ ສະເມີເມີ ຈິເມີຜູ້ໃຫຍ່ໃນສະຫວັນ. ຕໍ່ຢໍ ມາລະໂກບົດ 9 ຮຽນກລາດຢໍແລ້ວ ຖົກຖຽງຢໍ ຢໍຕາມງອດ ແທນທີ່ບ່າວຈິຢໍຈິຣອດ ອຳເປ ຖົກຖຽງຢໍ ເອີຍ ຖຽງຢໍ ເມຈິນຳມາບືນ ຕ້ອງໂອ ເອີຍ ເມບືນ ຕ້ອງໂອ ເອີຍ ເມເມີ ຕ້ອງໂອ ທຳນອງນີ້ແຫຼະ. ເຮີຍ ເປໂຕຈິເລົ່າ ອູຍ່າງກວຍອົມນີ້ ເຖິງອູຈິເລັບອົມ ອູກໍບໍ່ໄດ້ຍ່າງແລ້ວເດ້ ອູຕອບຖືກເດ້. ພະເຢຊູເປັນພະຄຣິດ ພະບຸດຂອງພະເຈົ້າອົງຊົງພະຊົນຢູ່ເດ້. ທຳນອງນີ້ແຫຼະ ຖົກຖຽງຢໍ ພີ່ນ້ອງເອີຍ ການຈຸມະນາຍ ການຈຸອາອຳນາດ ການຈຸອາຕຳແໜ່ງ ການຈຸອັນບຣຽງນັບຖື ການຈຸອັນບຣຽງເຄົາລົບ ເມີສິ່ງມະນຸດກູທີ່ສຸດ ເມີສິ່ງມະນຸດຮັກທີ່ສຸດ ແລະ ສິ່ງມະນຸດຕ້ອງການທີ່ສຸດ. ຜ່ານຢໍ ຈ່າຍກະມຸລະເມີກໍຈ່າຍ ຈັດການຢໍ ເພາະຈຸມະນາຍ ຈຸອຳນາດ ຈຸອາຕຳແໜ່ງ ຈຸອາສິດ ຈຸອາອິດທິພົນ ສັ່ງເມີກໍເບືອນ ແຕ່ງເມີກໍເບືອນ ຜ່ານກ່ອນກໍເບືອນ ເພາະອຳນາດ ຊອກຫາເມຍຫາກະມູລດາຕຳແໜ່ງດາອຳນາດກະນີ້ ກີຄືມະນຸດ. ສາວົກ ເມື່ອພະເຢຊູມອດອາກາຍ ນ້ອມເຂົ້າໃຈແມ້ແຕ່ເຊັ່ນເກີ ຈຸດປະສົງເປົ້າໝາຍເດພະເຈົ້າ ພະເຈົ້າກະເອີຍນໍ ເລືອກນໍກາຍ ຈິກາຍຫຼໍ່ຫຼອມ ປັບປຸງແກ້ໄຂ ກາຍເທດ ກາຍສອນ ກາຍໝອກ ກາຍຕີນ ຕັກເຕືອນ ວ່າກ່າວ ຕຳໜິຕິຕຽນ ຝຶກຝົນຫຼໍ່ຫຼອມ ອັນນໍກູນ ຢໍມັດສະບັດຢໍຕິ ສະພະເຢຊູ ແຕ່ງເມີຢໍເມີກາຍເມີ ແລະ ອັນນໍອາການປ່ຽນແປງ ແລະ ອັນນໍອາຮຽມຮັກ ຍົງມະພີ່ນ້ອງ ອາພາລະໃຈ ອາຮຽມເຊວຽກງານ ໂດຍສະເພາະຕໍ່ປະຊາຊົນ. ແຕ່ສິ່ງນໍຕ້ອງການກໍຄື ອຸຍຣັດເມ ພໍ່ເມ ລາວໄດ້ມາກ່ອນເດພະເຈົ້າ ແລະ ມີອຳນາດ ມີອາລິດ ມາຈຳເກິນຈັບສົນແຕບເມ ມານຮຽນ 12 ປີກໍຢຸດ ຈອຍກ່ອນຫານ ເວລາກາຈັກຫານ. ນໍກໍກຸຍເຮີດາພະຄຳພີມັງ ອຳລາຈະເມີອີລາຈາ ອຳລາຈະເມີອີລາຊາ ນໍອຳລີນການເມືອງ ນໍອຳຍາດຕຳແໜ່ງກະສັດເອຮາບ ນໍອຳຍາດຕຳແໜ່ງກະສັດເຈໂຣມ. ນໍອຳ ນໍແຕ່ງໜ້າທີ່ເດ້ນໍ ຫືນຢາເຕືອນກະສັດ ບອກກະສັດ ເຕືອນກະສັດ ເມື່ອກະສັດແຕ່ງອຳເລີ ແຕ່ງຖືກຕ້ອງ ເລື່ອງຮູບພະບາອາລກາຍນົບ ເຕືອນ ຕຳໜິ ອອກ ອຳນີ້ຂຶ້ນ ແຕ່ແຕ່ງມາສາວົກ ອຳຄຶດ ອຳກຸຍ ອຳເຂົ້າໃຈ ທັງໆ ນໍກໍເນີງພະຄຳພີບັງ ຊະ ພະເຢຊູຈະອຳຫຍຸ້ງກ່ຽວວຽກນີ້ ຄືຈະກ່ຽວຂ້ອງເລື່ອງຈິດວິນຍານ ຈັດການໂຮຍ ຈັດການບາບ ປ່ຽນແປງຊີວິດ ເມະ ບິດຊິງມັງ ຕັ້ງຊິງເມະ ບິເດະຊິງພຣີມ ອຳກຸຍ ອຳເຂົ້າໃຈ ເຂົ້າໃຈຊິງເດຈຸເດ ເດຈຸເບືອນ ເດຈຸເປີ ເດຈຸມາ ເດຈຸອາ ກະນີ້ຣຶນ ຊິງນໍຈຸເບືອນຈຸເດ ພີ່ນ້ອງຄິດແນວເມື່ອ ແຕກຕ່າງອີຈະມືລຳແຕກ ອາມ ເໝືອນຢໍ ແບບດຽວ ສາວົກ ບາບມວຍໂຕ ມານມວຍໂຕ ນິໄສເໝືອນຢໍ ອີຈະມືເໝືອນຢໍ ຖ້າອີອຳເຂົ້າໃຈພະຄຳສະເໝີ ແລະ ອຳອັນພະຄຳ ມານອຸນດາຊີວິດ ພະວິນຍານບໍລິສຸດຢັດ ແລະ ພ້ອມທີ່ຈະຮຽນຮູ້ ພ້ອມທີ່ຈະເນີງ ແລະ ເຂົ້າໃຈ ແລະ ຈຸປ່ຽນແປງ ແລະ ຈຸເມືອຄົນ ຊີວິດປ່ຽນແປງ ແລະ ກ້າວໜ້າສະເໝີ. ຖ້າກູດເມື່ອຄຣິສຕຽນ ອຳຕະກັດຈະປ່ຽນ ພຽງແຕ່ກູດສາສະໜາຄຣິສຕຽນ ອຳຈຸປ່ຽນແປງ ກໍຢັດແບບມັງ 10 20 30 ປີ ຈົນມືຫ້ານ ເໝືອນມັງ ພຽງແຕ່ໄປແຕ່ງໂຮຍ ບາງຄົນໄປເອືອກບູດ ໄປເອືອກຢາ ນຳນີ້ຣຶນກະນີ້ເມື່ອ ເຄື່ອງບົ່ງບອກໃສ່ເມື່ອຄຣິສຕຽນ ໂອເກີນໄປເອືອກບູດເອືອກຢາແລ້ວນີ້ ໂອເກີນໄປຫ້ອຍກັນນີ້ແລ້ວນີ້ ອຳບົ່ງບອກ ຄູບາອາຈານຢາດວັດ ປິດກຳລະປິດກ້ອນ ບາງຄົນກໍອຳເອີຍບັດ ຢັດ ອາດປົກອຳກັນຕະ ເບີມາຂຶ້ນບາດກຣາບ ເລີກກວ່າອີລຳເລີ ບູດອຳເອືອກ ຢາອຳເອືອກ ຢາບິນພະບາດ ອຳເສເກີບ ຢາແທກຳປົງກລູດ ແທຄູນປີລ ຢາເດະເຄື່ອງ ອຳເບຍ ເໝືອນຢໍລອຍ ຄູບານຳເໝາະ ກົນນຳນີ້ ເຄື່ອງເໝືອນຢໍລອຍ ອີເໝືອນແນວນີ້ ເກີບແບຣນເນມ ແຕ່ແບຣນເນມ ເມື່ອແບຣນເນມ ເຮີ້ຍ ພີ່ນ້ອງເອີຍ ອີເບີຊ້ຳກຣາບ ບາງຄົນເບີບູດຊ້ຳ ບາງຄົນຫ້ອຍກ້ອນໜຶມຊ້ຳ ຖ້າອີຈະປ່ຽນນຳນີ້ປະ ບຣຽງກໍປ່ຽນອຶດ ແຕ່ທີ່ປ່ຽນແທ້ໆ ຄືປ່ຽນແນວຄິດ ປ່ຽນຫະເຍືອມ ແລ້ວກໍປ່ຽນແນວເບີແນວມາ ແນວກູດົກກູແຕ່ງ ຖ້າຜູ້ໃດຢູ່ໃນພະຄຣິດ ຊີວິດຜູ້ນັ້ນຈະປ່ຽນແປງ ແລະ ຈະໄປແຕ່ງແບບມັງ ບິລາກ ບິເລີດ ບິໂລບ ບິປຸນຄື ຂີ້ອົງ ບິເຫັນແກ່ຕົວ ບິອຳສັດຊື່ ແລະ ຈະບິເມີກົນ ຢ່າສະຫືສະຫາຍ ສະຫາວຍາວຄໍ ໂຫດຮ້າຍທາລຸນ ບິເມີ ສາວົກ ຈຸມະນາຍ ຢາຕະສະຫວັນ ຈຸມະນາຍດາໂລກອຳບໍ ຈຸມະນາຍດາສະຫວັນ ຈຸມະນາຍຢັດຕະສະຫວັນ ຈຸອັນເບືອນກຳໄລ ດາເນື້ອໜັງ ທີ່ເດຍໍເຣັດພະເຢຊູ ຮອດ 3 ປີ 4 ເດືອນ ຕ້ອງເບືອນສິ່ງໃດສິ່ງໜຶ່ງຕອບແທນ. ໂອຍ ເຣັດພະເຢຊູ 3 ປີ 4 ເດືອນ ໂອ ຕ້ອງເບືອນສິ່ງໃດສິ່ງໜຶ່ງຕອບແທນ. ເຮີ້ຍ ເກີເລົ່າເລື່ອງຈານ ຈານ ຈານ ບໍ່ໄດ້ແມບເກີ. ຖ້າແມ່ຈູຫານເຮງ ໂອຈະເຕັກແມ່. ກີຢູດາ ເປໂຕເມື່ອແນວນີ້ ຈັບຕິເຖິກເຢາະ ຕາຫານອີອາຈານ ຫານລະອີຫຼຸບທຶນ ຫານລະອີເສຍປະໂຫຍດ ເພາະຢາເຣັດແມ່. ເມື່ອຈະເຣັດຄົນຈູຫານ ເມື່ອຈະເຣັດນາຍ ເລົ່າສະຕິຈານ ຈານ ຈານ ອຳເລົ່າຈະຈະເລີນກ້າວໜ້າ ອຳເລົ່າຈະມານາຍ ອຳເລົ່າຈະເປັນຄົນເລື່ອນ ອຳເກີ ອຳເກີ ອຳເລົ່າຈະແຕ່ງທຸລະກິດກີກະນາຍ. ບໍ່ ອວດແນ່ແມບເກີ ອວດແນ່. ກີຄືແນວຄິດເດສາວົກ ອຳແຕກຕ່າງເມື່ອກຳອີ. ເມື່ອລະອຳມາ ສະມາຍເລີກອນກຳມູເລີຈຳນວນ ຕຸກະມູນ ຕຸສຣີລ ເຂື່ອນຕຶນເຂື່ອນຫັ້ນອາກົນຕູລ ຢູຕຣຢູລອາກົນຣີນ ປີນລອງຫ້ຳ ອັນເບືອນເບະ ປີນລອງເວະ ອັນເບືອນເລງຫາ ເຄຣາະອັນມາຍົງ ແກງແຮງ ແຕ່ງເມື່ອກໍອັນເຣີ ເມື່ອກໍອັນເຂື່ອນ ແລະ ອັນລຳເບີເລີຢັດ ສຸຂະພາບຮ່າງກາຍແກງແຮງ ຈິດໃຈແນວຄິດແກງແຮງ ຂະໜາດວຽກຊອກເບີຫາມາວຽກພະເຈົ້າແກງແຮງ ການຮ່ຳຮຽນສຶກສາໃນເຈເດກອນແກງແຮງ ແຕ່ງເມື່ອກໍອັນເຣີ ເມື່ອກໍອັນເຂື່ອນ ອັນຄືເພື່ອນເມືອນທ່ານ ຢໍແຍະບິປຶງກະ ຢໍຫວະບິສະເລີຍ ອັນແບງເງາະແບງຢຳ ອັນແບງນັບໜ້າຖືຕາ ອັນແບງຊົມແບງຍອງ ອັນແບງກູນຊີວິດອີ ອາພະເຈົ້າ ແລະ ຊີວິດອີ ເມື່ອມາເມື່ອກອງໄຕເມື່ອກະຈົກ. ຂໍພະເຈົ້າເມດຕາ ຂໍພະເຈົ້າອວຍພອນຮອດທ່າທາຍດີໂອ ແລະ ຂໍພະເຈົ້າອວຍພອນໂລຈຳກົນ ທີ່ຍັງພະຄຳພະເຈົ້າ ທີ່ທ່ານໄດ້ຊື່ພະເຢຊູຄຣິດເຈົ້າ. ອາເມນ. ໃນຂະນະນັ້ນ ພວກສາວົກມາຫາພະເຢຊູເຈົ້າ ແລະ ຖາມວ່າ ຜູ້ໃດເປັນໃຫຍ່ໃນລາຊະອານາຈັກສະຫວັນ? ມັດທາຍບົດ 18 ຂໍ້ 1. ພະອົງເອີ້ນເອົາເດັກນ້ອຍຄົນໜຶ່ງມາຢືນຢູ່ທ່າມກາງພວກເພິ່ນ ແລະ ກ່າວວ່າ ເຮົາບອກພວກເຈົ້າຕາມຄວາມຈິງວ່າ ຖ້າພວກເຈົ້າບໍ່ກັບໃຈ ແລະ ກາຍເປັນເໝືອນເດັກນ້ອຍ, ພວກເຈົ້າຈະເຂົ້າໄປໃນລາຊະອານາຈັກສະຫວັນບໍ່ໄດ້ຈັກເທື່ອ. ຜູ້ເປັນໃຫຍ່ທີ່ສຸດໃນລາຊະອານາຈັກສະຫວັນ ແມ່ນຜູ້ທີ່ຖ່ອມຕົວລົງ ເໝືອນດັ່ງເດັກນ້ອຍຜູ້ນີ້ ແລະ ຜູ້ໃດທີ່ຕ້ອນຮັບເດັກນ້ອຍຜູ້ໜຶ່ງຢ່າງນີ້ໄວ້ໃນນາມຂອງເຮົາ, ຜູ້ນັ້ນກໍຕ້ອນຮັບເຮົາ. ສຸດຍອດ ສຸດຍອດ. ພະເຢຊູຕອບຄຳຖາມເດນໍ ແຕ່ອຳຕົງຕາມທີ່ເຮົາຕ້ອງການ. ພະອົງຕອບຕາມພະເຈົ້າ ຢູ່ເຮັດຕະໂລກ ກີຄື ແຕ່ມາກຄົນຜູ້ນຳ ເຮີ້ຍ ໂອແມ່ ຈະເບືອນ ຈະເບີ ຈະເກີດ ຈະເຢ ເມື່ອຜູ້ຮັບໃຊ້ພະເຈົ້າ ຕ້ອງອາເບີອາມາ ຕ້ອງອາລົດອາລໍອາກາງ ອາລົດຖານະ ບຽງຈຶ່ງນັບຖື ກີຄືອຸເມັດເລື້ອຍໆ. Yes ກີເມື່ອຜູ້ນຳ ຜູ້ນຳມະນຸດ ຜູ້ນຳເດມະນຸດ ຕ່າງເຍາະກັບຜູ້ນຳເດພະເຈົ້າ. ຜູ້ນຳເດພະເຈົ້າ ຜູ້ນຳຈິດວິນຍານ, ຜູ້ນຳຕາມພະຄຳພີ, ຜູ້ນຳຕາມພະວິນຍານບໍລິສຸດຊົງນຳ, ຈີ່ລາວຕາງ. ລາວໄດ້ເໝາະ. ຂະນະກະນີ້ ພວກສາວົກຢອຍຈະລໍພະເຢຊູເຈົ້າ ແລະ ມານຊະ ກົນກະເບີ ຈີ່ນຳດະກຸງກາງເດແຜ່ນດິນສະຫວັນ. ປາດໂທ້! ຈີ່ເພິ່ນຢອຍເລື່ອງເພິ່ນຢອຍນຳໜຶ່ງ ແຕ່ລາວເລື່ອງຈີ່ເປັນນຳ. ພີ່ນ້ອງເອີຍ ໂອ້ຍ ຖຽງເຢາະ ຖົກຖຽງເຢາະ ເໝາະຈີ່ເປັນໃຫຍ່ດະໂລກກີ້ ຕອນກີ້ອາຍອມຍູມຢອຍຈະລໍພະເຢຊູ ແລະ ເໝາະຈີ່ນຳດະແຜ່ນດິນສະຫວັນ. ມັດອຳກູນ ລະເມີຍອຳເມັດ ສະໝອງຄິດອຳລຽນ ແຕ່ຈີ່ເໝາະຜູ້ນຳຢາດນີ້ ແລະ ຈີ່ໃຫຍ່ຢາດນີ້ ບາດໂທ້ ແທນທີ່ຈີ່ມານສະຫວັນຢາລະເມີພະເຢຊູ ຜືນອີເດອີ ພະອົງກໍຈີ່ຜືນ ກໍເລີຍອາມາມານ. ສຸດທ້າຍພະເຢຊູເພິ່ນເກລອັນໂຍຮັນກູນ ກອດ ເພາະປະມາມານ ປະມາສົນໃຈ ປະມາຈຸຍາ ເໝາະກູຈີ່ເດ ເມຍກະບູລ ອຳນາດ ຕຳແໜ່ງ ກຽດ ສັກສີ ຊື່ສຽງ ດະໂລກກີ້ ແມ່ນລະແມ່ນ ອາມາມານ ສາວົກອາມານ ສະຫວັນອານາມະຕຶກ ງົວລົດຢາລະເມີ ອາເຊິ່ງບໍ່ເຊິ່ງມາບໍ່ ອາຮ້ານອາຫານບໍ່ ຕະຫຼາດນ້ຳບໍ່ ສົມມຸດຊະ ນ້ອງອຳບຣີ ນ້ອງອຳມົງ ອາສະເມັນ ປະລາງບໍ່ ເດ້ ມານຈະນຳດະນີ້ ເໝາະຈະນຳດະນີ້ ຢາ ຜູ້ໃດເປັນໃຫຍ່ໃນລາຊະອານາຈັກສະຫວັນ ສຸດຍອດ ສຸດຍອດ ຄວາມຄິດເດສາວົກ ອຳແຕກຕ່າງມາກັບອີ ຄວາມຄິດອີ ຈະມືກີ ຄຣິສຕະຈັກພະເຈົ້າຈະເລີນ ຊີວິດຄຣິສຕຽນຈະເລີນ ເພາະ ເໝາະ ຊີວິດອີເວີນຢາດະໂລກກີ້ ອຳຈະເລີນເພາະຊີວິດອີເວີນຢາດະໂລກ ເວີນຊອກເບີຊອກມາ ເວີນຊອກອາຊອກລະມາງ ເວີນຊອກຕຳແໜ່ງ ເວີນຊອກກຽດສັກສີ ເວີນຊອກຄວາມສຳຄັນ ໄດ້ອັນເດເດ ອຳຕະເກີດສະຫວັນ ສາວົກຕະເກີດດັກ ເຮັດສະເໝີຈີ່ນຳດະສະຫວັນ ໃຜຈີ່ເປັນເຍີໃນສະຫວັນ ພີ່ນ້ອງທີ່ຮັກໃນອົງພະຜູ້ເປັນເຈົ້າ ພະເຢຊູຕອບ ພະອົງເອີ້ນເອົາເດັກນ້ອຍຄົນໜຶ່ງມາຢືນຢູ່ທ່າມກາງພວກເພິ່ນ. ເຮົາຕອບເດ້ພະເຢຊູ ຄັກລຳຄັກ ພະອົງກະເອີຍ ກ່ອນແຍະ ກ່ອນງາກ ຫຼື ກ່ອນແຍະ ປະມານນຳ 2-3 ປີນີ້ແຫຼະ ປະມານນີ້ແຫຼະ ກະເອີຍກ່ອນແຍະກາຍ ເພາະກ່ອນແຍະວ່າອາກຶ ຢອມຍຳໄປສູ່ລາວອາລະເມາະ ກະເລີຍສະເລັກບຸນກ່ອນແຍະ ບອກເລີຍກະເອີຍ ອາລະກາຍກ່ອນແຍະຕະກີ້ ກີ້ຄຳຕອບເດ້ເກີ ຕະຫຼອດ 3 ປີ 4 ເດືອນ ເຮົາບອກ ເຮົາສອນ ເຮົາຕີນ ປຽບທຽບ ອຸປະມາ ທຸກແນວ ເພື່ອຈະອັນສາວົກຫຼຸດ ຮຽນຈາກແນວຄິດໂລກກີ້ ແນວຄິດມະນຸດ ອັນອາແນວຄິດເດພະເຈົ້າ ເໝືອນພະເຈົ້າເລົ່າຢູ່ເປໂຕ ເມ ເມື່ອອ້າຍຊາຕານ ເພາະເມຄິດແບບມະນຸດ ເກີດມາເຄື່ອງກີດຂວາງທາງເດີນຂອງພະເຈົ້າ. ໃຜ ະເຢຊູຕ້ອງການອັນແນວຄິດຕິນໍ ຫຼາຍເຢາະ ຈຸໃຫຍ່ຈຸດັງ ຈຸເບີຈຸມາ ຈຸໝູ່ຄົນສຳຄັນ ໝົດຄົນແຍ່ກາຍແຕ່ກີ້ ໝົດຄົນແຍ່ກາຍແລ້ວມັນກີ້ ແຍງ ມັງເລົ່າດຶງມາ ແລະເລົ່າຊະ ອຸມອກບໍຕາມເຣາະຈິງຊະ ຖ້າພວກບໍອຳກັບໃຈໃໝ່ ກັບໃຈ ແລະກາຍເປັນເໝືອນເດັກນ້ອຍ ພວກເຈົ້າຈະເຂົ້າໄປໃນລາຊະອານາຈັກສະຫວັນບໍ່ໄດ້ຈັກເທື່ອ. ຕາເບົາເລົ່າ ຈະເບິ່ງໃຫ້ມັນນາຍ ຕາສະຫວັນ ໝູ່ຈະເບິ່ງນາຍ ເຈົ້າຈະບໍ່ໄດ້ເຂົ້າໄປຈັກເທື່ອ. ພຸ້ນ ສຸດຍອດ ສຸດຍອດ ຕາເບົາເລົ່າ ຈະເບິ່ງນີ້ ໄດ້ມານາຍຕາສະຫວັນ ແຕ່ອັນມານ ອຸເຈາະສະຫວັນເບິ່ງແບບກະເມີ ອຸເຈາະສະຫວັນແນວເມີ ສະຫວັນຢາເມີ ເໝືອນໂທມັສ ມານ ອີເຈາະສະຫວັນເບິ່ງແບບກະເມີ ເຮົາເປັນທາງນັ້ນ ເປັນຄວາມຈິງ ເປັນຊີວິດ ໜອງແຄນກໍ ກີ້ນີ້ອຳໜຶ່ງ ໄປຊື້ໝົດຄົນແຍ່ກາຍ ຖ້າບໍ່ກັບໃຈ ເໝືອນຄົນແຍ່ ຄົນແຍ່ 2-3 ປີ ໄປຊື້ໝົດກາຍຂີ້ ອຳດາໜຶ່ງ ຈຸໃຫຍ່ມັນນໍ ອຳດາໜຶ່ງ ຈຸດັງ ອຳດາໜຶ່ງ ຈຸລະມາງ ອຳດາໜຶ່ງ ຈຸມະນາຍ ອຳດາໜຶ່ງ ຈ່າຍເມຍຂະບູນ ອັນແມ່ສະລິລປິດ ອັນແມ່ເມຍປິດ ອັນຂະໜົມແມ່ເບີ ປິດໂລດສະລິລຂະບູນເມຍ ແຕ່ອັນຂະໜົມແມ່ເບີເລີຍ. ເມີລຳມາ ພ້ອມມາ ໜຶ່ງ ແລະເຂົ້າໃຈ ແລະກູຍະມັດ ພະເຢຊູເລົ່າ ອັນບໍ່ເວລາກາຍເມີ ເໝືອນ ກ່ອນແຍ່ ກ່ອນງາກ ກ່ອນແຍ່ຂີ້ ຈຶ່ງຈະເບິ່ງຍອດສະຫວັນ ອຳເລົ່າຈະເບິ່ງໃນມະນາຍ ແຕ່ນອງຕຳກ້າວຂັ້ນຕອນລົດ ຈຸມະນາຍທັນທີ. ອຳແຕກຕ່າງມາກັບອີຈຸມື ເມື່ອຄຣິສຕຽນອຳເຣິງນຳ ເມື່ອຈຸມືສິດຍາພິບານ ຈຸມືຜູ້ປົກຄອງ ຫຼັງຈາກນີ້ກໍຂັດແຍ່ງຍໍ ຫຼັງຈາກນີ້ກໍກລີດຖຽງຍໍ ຫຼັງຈາກນີ້ກໍຕັນລະຍໍ ຫຼັງຈາກນີ້ກໍເກີດມີກຸ່ມບາດກຸ່ມ ຫຼັງຈາກນີ້ກໍດູຍໍກຸ່ມມາບັງ ເພາະຈຸມະນາຍ ຈຸອຳນາດ ຈຸກຳຕຳແໜ່ງ ຈຸກຳກະບືນ ບາງຄົນຕິດຕໍ່ຕ່າງປະເທດ ເໝືອນພວກເພື່ອນ ອຳເມີ ເນາະ ຈຸຈະເລີນເຕີບໂຕຄວາມເຊື່ອແລ້ວເນາະ ຈຸ ຢາຕະລາຄອບປະເສີດເບິ່ງຍອດສະຫວັນ ຢອກກຸ່ມເພື່ອຈະເບິ່ງຍາ ຢາຕະລາຄອບປະເສີດ ໂອ ເບິ່ງໃນປະກາດ ອັນເບິ່ງໃນນຳຄົນເຊື່ອພະເຈົ້າ ໂອ ຢາດຽວເພື່ອຈະນຳຄົນເຊື່ອພະເຈົ້າຈະປະກາດ ຮຽນເປີ ອຳເມີ ອາໂມຍກຸງໂອ ອຳຢາປະກາດອາເມີ ອຳຢານຳເມີກາຍເຊື່ອພະເຈົ້າ ຍັດນຳນີ້ 4-5 ປີແລ້ວ 2-3 ປີ 4 ປີບໍ ກີ້ພີ່ນ້ອງ ເລື່ອງຂອງມັນ ມັນຊຶ່ງອຳນາດ ປະໂຫຍດ ແຍກກັນ ເຮົາຢູ່ ກິນຈະມື ເອົາມາລວມກັນແລ້ວເຮົາຢູ່ ແຕກໝູ່ແລ້ວເຮົາຕາຍ ເອົາມາລວມເຢາະ ເຮົາບໍ່ໄດ້ຫຍັງ ແຕກໝູ່ ເຮົາໄດ້ ນີ້ຄືຈະມືນີ້ ສະນັ້ນ ເໝືອນສາວົກນີ້ແຫຼະ ຖ້າພວກບໍ່ກັບໃຈ ປຶດຍຳມັງຕັງຍຳເມກັບໃຈ ກາຍເປັນເໝືອນເດັກນ້ອຍ ພວກເຈົ້າຈະເຂົ້າໄປໃນລາຊະອານາຈັກຂອງພະເຈົ້າບໍ່ໄດ້ຈັກເທື່ອ ບໍ່ໄດ້ຈັກເທື່ອ. ມະຫາຍະເລົາຈະມານາຍ ຈະເຂົ້າສະຫວັນນີ້ກໍບໍ່ໄດ້ຈັກເທື່ອ. ຂໍພະເຈົ້າເມດຕາສອນໂອ ກາລບຣຽງ ຈຶ່ງສອນພີ່ນ້ອງ ອັນຕະສົມພອນ ສີໂອນ ຕະຈຸມະໃຫຍ່ ຕະຈຸດັງ ຕະຈຸອາອຳນາດ. ຂໍພະເຈົ້າເສີມກຳລັງ. ພະເຈົ້າອວຍພອນບຸບຍອມແມ່. ອາເມນ.